ນະມັດສະການພະເຖລານຸເຖລະ, ຈະເລີນພອນການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ດ້ວຍຄວາມເມດຕາທຳ. ພະພຸດທະຮູບບູຮານຂະໜາດໃຫຍ່ ທີ່ຄົ້ນພົບ ແລະ ອັນເຊີນຂຶ້ນຈາກແມ່ນ້ຳຂອງ ທີ່ດອນເຜິ້ງຄຳ ໃນວັນທີ 16 ພຶດສະພາ 2024 ກົງກັບວັນພະຫັດຂຶ້ນ 9 ຄ່ຳ ເດືອນ 6 ພ.ສ. 2566 ນັ້ນ, ປັດຈຸບັນປະດິດສະຖານຢູ່ທີ່ວັດທອງທິບພັດທະນາລາມ ບ້ານໃຫຍ່ຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຂ້ານ້ອຍອາດຕະມາ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 7 ສະໄໝທີ 9 ຂໍຖວາຍພະນາມພະພຸດທະຮູບອົງດັ່ງກ່າວວ່າ ພະເຈົ້າສຸວັນນະໂຊຕິກະມະຫາມຸນີ ຫຼື ພະເຈົ້າຕົນຫຼວງ, ຖວາຍໄວ້ວັນທີ 6 ກຸມພາ 2026 ກົງກັບວັນສຸກແຮມ 4 ຄ່ຳ ເດືອນ 3 ພ.ສ. 2568. ຫວັງຢ່າງຍິ່ງວ່າພະເຈົ້າສຸວັນນະໂຊຕິກະມະຫາມຸນີ ຫຼື ພະເຈົ້າຕົນຫຼວງ ຈະໄດ້ຮັບການບູລະນະຄືນໃໝ່ ແລະ ພອກຄຳແທ້ 100% ໃຫ້ສະຫງ່າງາມຮຸ່ງເຮືອງ ເພື່ອໃຫ້ເປັນທີ່ຕັ້ງແຫ່ງຄວາມເຫຼື້ອມໃສສັດທາ, ເປັນທີ່ຂາບໄຫວ້ບູຊາແກ່ຄົນ ແລະ ເທວະດາທັງຫຼາຍ ຕາບຕໍ່ເທົ່າ 5000 ພະວັດສາພຸ້ນເທີ້ນ.